ນີ້ຄືທີ່ພັກໃໝ່ເຮົາ ຢູ່ກັບດິນກິນກັບຊາຍໄດ້ບາດນີ້ ບໍ່ໄດ້ມີຂີ້ຫີນໄດ໋. ປາດໂທ້ ສຳພາຕອນ ເຢັງໃສ່ເດ້ນີ້ ຈົນເຢັງໃສ່ເນາະ. ເອົາ ໄປ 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 ພໍດີເຕັມເຮືອເລີຍ ມີແຕ່ເຄື່ອງຂອງທີມງານເຮົາ. ຕອນນີ້ບ່າວຮຽງກັບທີມງານກຳລັງເດີນທາງຍ້າຍທີ່ພັກໃໝ່ທຸກຄົນ. ນີ້ ເອົາເຄື່ອງຂອງຕ່າງໆຫຍັງໃສ່ເຮືອ ເພື່ອຊິພຸ້ນແຫຼະໄປຕັ້ງທັບຢູ່ເທິງພຸ້ນ ແລ້ວກໍຊິໄປໃຊ້ຊີວິດຫາຢູ່ຫາກິນຢູ່ເທິງພຸ້ນ. ນີ້ ໄປ ບາດນີ້ ເອົາອັນນັ້ນມາໃຫ້ແດ່ ໂອ້ຍ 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 ຜ່ານໝ້ອງ ເອົາຄັກໆໄດ໋. ທີມງານເຮົານີ້ຂີ່ເຮືອຕັ້ງແຕ່ສາມຄົນ ທີ່ເຫຼືອນີ້ມີແຕ່ເຄື່ອງຂອງ ນີ້ ເອົາຫຍັງ ແລ້ວກໍທີມງານເຮົາອີກ ສ່ວນທີ່ເຫຼືອທັງເຈັດຄົນນີ້ກໍແມ່ນຍ່າງເອົາທັງໂຄກ. ໂອ້ຍ ຮັດຄັກເທົ່າ ມັນເຕັມເລີຍ ຂີ່ຫຼາຍບໍ່ໄດ້ ໄປ ໂພນ ທັງທີ່ພາຍເລີຍທາງນັ້ນກໍໄດ້. ເອົາໄປໝ້ອງຫົວມັນ ເອົາໄປ ໄປ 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 ເອົາຂຶ້ນນຳໄດ້ບໍ່? ມາ ຂຶ້ນມາ ໄປ ໄປຊິໄປ ໄປໂລດ. ຍັງຂີ່ໄດ້ຢູ່ໄດ໋ສັກສອງຄົນນະ. ມາລະແມ່ ນີ້ໆ ຮະ ໄປແມ່ ໄປແມ່. ຢາກຊົມວິວຢູ່ເດີ ຢາກຊົມວິວບໍ່? ໄປ ໄປທາງໃດລະ? ເອົາເຂົ້າໄປ ເອົາຍື່ນໃຫ້ລາວ ຍື່ນໃຫ້ລາວ. ໄດ້ນີ້ ເອົາມາ ມາ ມາໂລດນີ້. ໂອ້ ມັນຊິເດືອງ ໄປ ຄາຫຍັງລະບາດນີ້ ເສັດ ນີ້ ໂອ້ ເຮືອໃຫຍ່ເດ້ ມັນບັນທຸກຂອງໜັກ ມັນບໍ່ທັນໄດ້ອອກໂຕ. ມັນຄາບໍ່ຈັກ ຄາໄມ້ໄດ້ຫັ້ນ. ເອົາ ສີພາຍເຈົ້າພະຍາ ເດ້ ໄປ ໂອ້ ເພື່ອຊິອອກໂຕໄດ້ ໄປບາດນີ້. ໂອ້ ເອົາ ຂຶ້ນໄປຕັ້ງຖານທັບຖ້າຢູ່ເທິງພຸ້ນເດີບາດນີ້. ໄປ ທີມງານເຮົາ ສ່ວນທີ່ເຫຼືອແຫຼະແມ່ນຍ່າງທາງໂຄກພີ້ແຫຼະ ພານ້ອງໝາຍ່າງ ໝາມັນຂີ່ເຮືອບໍ່ໄດ້ ມັນກໍລອຍນ້ຳບໍ່ເກັ່ງອີກ. ໄປ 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 ຄົວ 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 ໄປ ເອົາ ດູ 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 ເອົາແມ່ສູ ເອົາແມ່ ບັກຫຼາຍເຮົາ. ແມ່ ແມ່ ມັນເຫົ່າແລ້ວຫັ້ນ ບັກຫຼາຍເຫົ່າແລ້ວ. ສຽງບັກຫຼາຍນະເຫົ່າ ມັນເຫົ່າແລ່ນບໍ່ຈັກທຸກຄົນເອີຍ ຍາມນີ້ແລ່ນມັນກຳລັງເລີ່ມອອກເດ້. ໝາມັນເຫົ່າຊາກສັດຕາຍທຸກຄົນເອີຍ. ມັນເນົ່າແຮງອີ່ຫຼີນະ ຈົນເຮົາຈຳແນກບໍ່ອອກເລີຍວ່າມັນເປັນສັດຊະນິດໃດ. ນີ້ ແຕ່ວ່າໜ້າຈະເປັນໝິ່ນ ຫຼືວ່າຫອນນີ້ແຫຼະ ປະມານນີ້ທຸກຄົນ ສັດນ້ອຍ. ສົງໄສມັນຖືກບາດເຈັບແລ້ວມັນມາຕາຍຢູ່ນີ້ ໝາມັນມາເຫົ່າກິນເນົ່າຢູ່ນີ້ແຫຼະ. ໄປ ຢ່າມາ ເໝັນແຮງເລີຍທຸກຄົນ. ຫຶ ໂອ້ ເຫົ່າອີກບໍ່? ຈັກຊິແມ່ນເຫົ່າອີ່ຫຍັງ ເຫົ່າຕາມຈ່າຍໄປເລີຍ. ເຫົ່າໝູນັ້ນ ເຫົ່າ ສຽງນີ້ປິ່ນຂຶ້ນເທິງທຸກຄົນເອີຍ ສົງໄສມັນເຫົ່າລີງ. ແມ່ນເບິດນີ້ ນີ້ ກຳລັງຊ່ຳນີ້ ກຳລັງເຫີມປາງໆນີ້ທຸກຄົນເອີຍ. ນີ້ ອີກບໍ່ເກີນອາທິດໜ້າ ຫຼືວ່າສອງອາທິດນີ້ ໜ້າຈະສຸກພໍດີເລີຍທຸກຄົນ. ໂຕມັນກຳລັງເຢືອນໄດ໋ ໝາກປາງນີ້ ເລີ່ມຊິກ້າວເຂົ້າສູ່ລະດູໝາກປາງແລ້ວ. ເດືອດໄດ໋ທຸກຄົນເອີຍ ໜັງຫາງໝູປ່ານີ້. ແຕ່ວ່າຕອນນີ້ນີ້ໂຕນມັນສຸກນຳແດ່ແລ້ວກໍມີ. ໂອ້ ລົງໄປເອີ້ນພວກນີ້ຫັ້ນ. ເອົາ ເອີ້ນພວກເຮືອນບໍ່ນາ. ໂອ້ ສົມກັນຄັກຂະໜາດເນາະ. ນີ້ຄືທີ່ພັກໃໝ່ເຮົາ ຢູ່ກັບດິນກິນກັບຊາຍໄດ໋ບາດນີ້ ບໍ່ໄດ້ມີຂີ້ຫີນໄດ໋ ບໍ່ໄດ້ສະອາດອີກຄືເກົ່າ. ນ້ຳນີ້ຂ້ອຍຢາກໃຊ້ແລ້ວຍ່າງລົງໄປຕັກເອົາຢູ່ລຸ່ມ ໄປອາບຢູ່ລຸ່ມພຸ້ນແຫຼະ. ນີ້ ຫຼາຍປີເຕີບທຸກຄົນເອີຍ ທີ່ບໍ່ໄດ້ມາພັກຢູ່ນີ້. ແຕ່ກີ້ກໍທັບເກົ່າເຮົາແຫຼະ ແຕ່ກີ້ເຮົາມາຢູ່ ເຄີຍມາຢູ່ຕັ້ງແຕ່ຫຼາຍປີກ່ອນພຸ້ນແຫຼະ. ເຄີຍມາຫາຢູ່ຫາກິນຢູ່ນີ້. ທັບໂຕນີ້ມັນໝານທຸກຄົນ ນີ້ແຫຼະ ຢູ່ແບບນີ້ແຫຼະ. ນີ້ ໂອ້ ອາບແນ່ນອນເລີຍບໍ່ ທ້າວພານ? ທ່ານອາບແຕ່ເຊົ້າ. ເອົາ ນີ້ແຫຼະກະລາເຮືອເຮົາ ບ່ອນຈອດເຮືອ. ນີ້ ມັນກໍບໍ່ຢາກຄັກປານໃດແຫຼະທຸກຄົນ ແຕ່ວ່າເຮົາຢູ່ຕາມສະຖານທີ່ສະພາບແວດລ້ອມ ເຄິ່ງພຸ້ນແລ້ວກໍເຄິ່ງພີ້. ບ່ອນນີ້ບ່ອນເຄີຍຢູ່ ບ່ອນນີ້ ຂຶ້ນເທິງກໍງ່າຍ ລົງລຸ່ມກໍງ່າຍ ໃສ່ມອງ ບາຍບາຍ. ອາບບໍ່? ເອີ ອາບ ໂຕນເລີຍ ຮ້ອນ ໂຕນເລີຍ ກະໂຕນດອກ. ຫ້ວຍ ຢ້ານຫຍັງ? ແອວອ່ອນ ຢ້ານບັກແອວອ່ອນ ຢ້ານກະປິງ. ໂອ້ຍ ຈ່ອຍຢ້ານກະປິງ. ຂ້ອຍຍັງໂຕນບາງຢ່າງນີ້ ເອົາເລີຍ ເອົາເລີຍ ໄປລອຍເສັງກັນ ຂ້າມຟາກນະ ລອຍຂ້າມໄດ້ດອກ. ຢູ່ບ່ອນພຸ້ນ ມັນຮ້ອນ ມັນເອົ້າຫຼາຍທຸກຄົນເອີຍ. ພິລຶກພິເຫຼືອ ຢູ່ປ່າ ມາປ່າຍາມແລ້ງ. ຢູ່ແຖວແຄມນ້ຳ ມັນບໍ່ມີບໍ່ບ່ອນຢູ່? ມີຢູ່ ແຕ່ວ່າມັນຢູ່ພຸ້ນ ຢູ່ເທິງ ຢູ່ໄກກວ່າຫັ້ນອີກ. ເອົ້າ ຢູ່ນີ້ແຫຼະ. ຮະ? ຢູ່ນີ້ແຫຼະ. ບ່ອນເຄີຍຢູ່ເດ້ ຖ້າວ່າເຮົາຊິຫຍັບຂຶ້ນໄປຢູ່ທາງເທິງອີກ ມັນແຮ່ງໄກຂຶ້ນກວ່າເກົ່າອີກ ກໍເລີຍຕັດສິນໃຈຢູ່ນີ້ແຫຼະ ໝ່ອງເຄີຍຢູ່ຫັ້ນແຫຼະທຸກຄົນເອີຍ. ລຳບາກກະຢ່າມັນ. ທີມງານເຮົາມາຮອດບໍ່ໄດ້ຢູ່ຊື່ໆໄດ໋. ຂັ້ນຕອນທຳອິດແລ້ວແມ່ນສ້າງມອງໂລດນີ້ ເພາະວ່າມອງນີ້ເປັນປັດໄຈຫຼັກໃນການຫາກິນຂອງເຮົາ. ນີ້ ຕ້ອງສ້າງໃຫ້ມັນທັນທຸກຄົນເອີຍ. ຈັກໜ້ອຍບ່າຍໂມງ 2 ໂມງນີ້ກໍເລີ່ມໄປໃສ່ແລ້ວນະນີ້ ເພື່ອແລ້ວກໍຄ່ຳ. ເອົາດັງໃຜດັງມັນບໍ່ເປັນຫຍັງເຮີ້ຍ ບໍ່ດັງນຳກັນນີ້ແຫຼະ ມັນຈັ່ງໄວ. ມັນລົງອາບນ້ຳຍາກເນາະບໍ່? ຍັງຫຼາຍຢູ່ ຍັງຫຼາຍ. ອ້າວ ແລ້ວເຮົາຢູ່ກັບດິນກິນກັບຊາຍເດ້. ນີ້ ເຕົາດັງໄຟກໍຕ້ອງເຮັດແບບນີ້. ອ້າວ ຫົວແຕະອອກ ປຶບ ນີ້ເດ້ ເຫັນບໍ່? ນີ້ ດັງໄຟໃສ່ນີ້ ບາດນີ້ ນີ້ ສະບາຍ. ອ້າໂທ້ ຫີງເຮົານີ້ ສົມຄວນ ນີ້ ແນະນຳຂະໜາດນີ້ ຫີງໃຫຍ່ພ້ອມໄດ໋ນີ້. ນີ້ ຄືຊິເຫັນຫັ້ນແຫຼະ ລົງມາແຕ່ລະເທື່ອ ຫີງນ້ອຍໆນີ້ມັນ ໂອ້ຍ ຈັກຈັ່ງໃດ ເອົາໃຫຍ່ໂລດນີ້. ເອົາ ມາເລີຍ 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 ມາ ປາດໂທ້ ສຳພາຕອນ ຮຶບ ນີ້ ໂອ້ ປານນັ້ນຍັງບໍ່ພໍໄດ໋ນີ້ ນີ້ ເອົາ ຖືວ່າສ່ຳນີ້ກໍຢື້ເທິງກັນບໍ່? ເອົາເບິ່ງ ໂອ້ ເຢັງໃສ່ເດ້ນີ້ ຈົນເຢັງໃສ່ເນາະ ເອົາ ນີ້ ເຖິງບໍ່ 2 ແມັດ ປະມານ ຮະ 2 ແມັດເນາະ ແມ່ນ ນີ້ ສົມຄວນເຕີບແລ້ວເດ້ ຫີງເຮົານີ້ທຸກຄົນເອີຍ ນີ້ ນີ້ ພ້ອມຍ່າງ ບໍ່ວ່າຊິເປັນຍ່າງປາ ຍ່າງເນື້ອ ຫຍັງກໍແລ້ວແຕ່ດອກ ເວົ້າໄປກ່ອນຫັ້ນແຫຼະ ທີ່ຫຼັກໆແລ້ວນີ້ກໍແມ່ນຍ່າງປາຫັ້ນແຫຼະທຸກຄົນເອີຍ ເພາະວ່າເຮົາມາຫາປາສ່ວນໃຫຍ່ ຖ້າວ່າໂຊກບໍ່ໝານກໍແຮງດີແຫຼະ ໄດ້ຍ່າງເນື້ອນຳເນາະ ເອົາ ນີ້ ຄັກແລ້ວບາດນີ້ ຟືນກໍຫາຍາກແທ້ໆ ໄດ໋ ຟືນກໍ ພຸ້ນນະ ພໍບໍ່ຟືນນີ້? ພໍເນາະ ເອົາ ກຳລັງຫາໄດ້ໂດນດຽວ ເຂົາເຈົ້າວ່າພໍແລ້ວເດ້ ເພິ່ນເອົາຂຶ້ນຫີງເບິດແລ້ວ ປາທີ່ເຮົາໄດ້ມາແຕ່ພຸ້ນແຫຼະ ແຕ່ທັບເກົ່າເຮົາພຸ້ນແຫຼະທຸກຄົນເອີຍ ກັບເນື້ອແມງລັງໜາມ ຕາຍນຳແລ້ວບໍ່ຈັກ ກະຖາງນີ້ກໍໄດ້ ໂອ້ ຍັງບໍ່ຕາຍງ່າຍໆດອກ ໂອ້ ເມື່ອກີ້ຍັງອ້າປາກໃສ່ເຈົ້າຢູ່ ເອົາ ໃຫ້ນ້ຳມັນກ່ອນ ມັນເຢັນເດ້ ເອົາ ເອົາກິນ ເດ້ ເດ້ ມັນກິນໄດ້ ເດ້ ໄປ ໄດ້ເວລາບັດນີ້ທຸກຄົນເອີຍ ເວລາຊິແລງໆ ດຽວເຮົາຊິອອກໄປຫາເລາະເບິ່ງຕົ້ນໝາກໄມ້ ແລ້ວກະໄປນັ່ງຫ້າງທຸກຄົນ ໄປກັບພານກຸ້ງສອງຄົນມື້ນີ້ ຊິພາພານກຸ້ງໄປປີນພູກ່ອນມື້ນີ້ ທີມງານເຮົານະໄປເບິດແຫຼະ ທີມງານເຮົາ ໄປທາງນ້ຳ ແລ້ວກໍໄປທາງບົກ ຍັງເຫຼືອແຕ່ເຖົ້າຈ່ອຍກັບເຖົ້າພໍ່ຢູ່ທັບສອງຄົນພຸ້ນເດ້ ເຫຼືອຈັ່ງຫັ້ນລະ ທີມງານເຮົານັ້ນໄປຫາຢູ່ຫາກິນເບິດ ບ່າວເຮຍກໍມື້ອື່ນເຊົ້າພຸ້ນແຫຼະ ຊິໄດ້ລົງມາກັບພານກຸ້ງສອງຄົນນະ ຄັນບໍ່ໝານກ່ອນໄດ໋ລະ ໝານກ່ອນມາຮອດໄວທຸກຄົນເອີຍ ເອົາ ເປັນຈັ່ງໃດກໍໄປລຸ້ນໄປເບິ່ງນຳກັນທຸກຄົນ. ອັນນີ້ຄືໝາກມ່ວງປ່າທຸກຄົນ ນີ້ ມັນຫຼົ່ນ ຫຼົ່ນນີ້ໜ້າຈະເປັນສີມືຂອງລີງ ນີ້ ເບິ່ງຮອຍແຂ້ວມັນນີ້ ນີ້ ຮອຍແຂ້ວລີງເລີຍນີ້ ນີ້ ມັນປິດຖິ້ມລົງ ຖິ້ມລົງ ມັນກັດກິນ ນີ້ ແຕ່ວ່າມັນຍັງບໍ່ທັນສຸກດອກ ນີ້ ຖ້າວ່າມັນສຸກແລ້ວ ໝູນີ້ມັກເປັນພິເສດເລີຍທຸກຄົນ ໝາກມ່ວງ ຫວານຫອມ ຄືກັນກັບໝາກມ່ວງບ້ານເຮົາແຫຼະ ນີ້ ຂຶ້ນໄປເທິງນີ້ມີຢູ່ປະມານສອງສາມກົກ ເຮົາຊິຂຶ້ນໄປເບິ່ງວ່າມັນສຸກຫຼືບໍ່ ນີ້ ນີ້ເດ້ ນີ້ ນີ້ ລີງມັນຫຼອນກິນນີ້ທຸກຄົນເອີຍ ນີ້ ເຫັນແຕ່ຮອຍແຂ້ວນີ້ ຮອຍແຂ້ວລີງເລີຍນີ້ ນີ້ເຫັນບໍ່ ນີ້ ນີ້ເຫັນບໍ່ ມັນກິນ ບໍ່ທັນສຸກ ມັນກິນກ່ອນນະ ໄປ ປີນຫ້ອງປີນຈ້າຍໄດ້ນາຍພານເອີຍ ສູງເຕີບໄດ໋ ໂອ້ ສູງເຕີບບໍ່ໄປນີ້ ແມ່ນ ເພື່ອຊິຮອດຕົ້ນໝາກໄມ້ ວອມຂາວອມແຂ້ງກ່ອນ ໄກເຕີບເນາະ ເພື່ອຊິຮອດ ໄກເຕີບ ໄປ ໄປເລື້ອຍໆ. ອຶບ ເອົານີ້ ໂອ້ ກຳລັງເມື່ອຍ ເຢັນຂະໜາດ ຊ່ຳແຊ່ຕູ້ເຢັນເດີ ເຢັນຄັກເນາະ ໂອ້ ມີແຮງຍາວ ສຸດຍອດເລີຍ ແກ້ເມື່ອຍຄັກອັນນີ້ ເຢັນຄັກອັນນີ້ ນີ້ ໂອ້ ອັນນີ້ຄືນ້ຳຄຳນີ້ ມັນຢູ່ຈ້າຍພູໄດ໋ ນີ້ ຢູ່ຈ້າຍພູຂຶ້ນໄປນີ້ກໍຊັນນີ້ ມີບ່ອນດຽວນີ້ ມີຢູ່ໃນນີ້ ມີນົກ ມີໜູ ມີສັດອີ່ຫຍັງຕ່າງໆ ມັນລົງມາກິນນີ້ ນີ້ໆ ຮອຍມັນນີ້ເວີຍ ນີ້ ທາງລົງມານີ້ ມາກິນ ໝິ່ນຮອຍມັນລົງມາກິນນ້ຳຢູ່ນີ້ແຫຼະ ນີ້ ມັນລົງມາແລ້ວມັນຊິມາແມບເລີຍນີ້ ໝູປ່າມັນລົງມານີ້ ມັນລົງມານີ້ ມັນມາກິນນ້ຳ ມັນມາແມ່ນນ້ຳນີ້ນະນີ້ ມັນຂຶ້ນມາ ມັນມາສີນີ້ ຕາມອ້ອມນີ້ເລີຍນີ້. ຖ້າວ່າເອົາກັບດັກມາວາງໄວ້ໃນນີ້ນີ້ ບໍ່ເຫຼືອແນ່ນອນທຸກຄົນ ຮຽບຮ້ອຍ. ຫຼາຍຢູ່ເດ້. ໝາກປາງຕົ້ນກຳລັງສຸກ ແຕ່ວ່າມັນຍັງສຸກບໍ່ເຕັມທີ່ທຸກຄົນ. ເຮົາເຫັນຮອຍສັດປ່າມັນເຂົ້ານີ້ ມັນເຂົ້າແບບປັດໆປາຍໆ ມັນຍັງບໍ່ທັນເຂົ້າແບບຈິງໆຈັງໆນະ. ມັນກຳລັງສຸກ ມີແຕ່ກະຮອກມັນກິນ ມັນຖິ້ມລົງມາ ກະຮອກກັບລີງມັນກິນ. ດຽວຊິຍ່າງໄປເບິ່ງໂຕນທາງນັ້ນອີກ. ໝາກດິບມັນຍັງເຫຼືອຫຼາຍ ນີ້ ມັນຍັງສຸກບໍ່ທັນຄັກນີ້ທຸກຄົນ. ນີ້ ມີແຕ່ຮອຍກະຮອກເຂົ້າມາກິນນີ້. ໂຕນມັນດົກຂະໜາດທຸກຄົນ. ຢູ່ເທິງພຸ້ນກໍມີ ແຖວໆນີ້ມີແຕ່ຈ້າຍໝາກປາງໝົດ. ຂຶ້ນໄປນີ້ ໝາກປາງນີ້ ມັນຍັງບໍ່ທັນສຸກຄັກທຸກຄົນເອີຍ. ໝູປ່ານີ້ຍັງບໍ່ທັນເຂົ້ານະ ລໍຖ້າອີກປະມານຈັກອາທິດໜຶ່ງ ຫຼືວ່າປະມານ 5 ວັນທຸກຄົນ ມັນຈັ່ງຊິສຸກເຕັມທີ່ ແລ້ວກໍໝູປ່າມັນຈັ່ງຊິເຂົ້ານະ. ດຽວຊິເລາະໄປເບິ່ງຕົ້ນໝາກເດືອຍໄກ່ ໂຕທີ່ບ່າວຮຽງນັ່ງຫ້າງໃຫ້ ຮອບທີ່ແລ້ວນະ. ຈັກມັນຊິຍັງເຫຼືອຈັກບໍ່ທຸກຄົນ ເຮົາຊິເລາະໄປເບິ່ງ. ຖ້າວ່າມັນຍັງນະ ບ່າວຮຽງຊິພາພານກຸ້ງນີ້ຂຶ້ນນັ່ງຫ້າງຢູ່ຕົ້ນໝາກເດືອຍໄກ່ເລີຍນະ. ຕົ້ນໝາກປາງນີ້ຍັງບໍ່ທັນເດືອດປານໃດທຸກຄົນ. ສຸກເຕັມທີ່ແລ້ວເດ້ນີ້ທຸກຄົນ. ນີ້ ໝາກໃຫຍ່ຂະໜາດເນາະ. ມັນກໍໂຕສຸກໂຕບໍ່ເນາະ. ເອີ ໂຕສຸກໂຕບໍ່. ມັນເລີ່ມສຸກນຳແລ້ວ. ໝາກເດືອຍໄກ່ນີ້ຍັງຢູ່ທຸກຄົນ ມັນຍັງບໍ່ທັນເບິດເດ້. ນີ້ ໜ່ວຍໃຫຍ່ເລີຍ ມັນຍັງຊິສຸກພໍດີເລີຍນະ. ຮອຍໝູນີ້ເຂົ້າຢູ່ ຮອຍໝູ ນີ້ຮອຍໝູ ຮອຍບັກຕອກເລີຍ ໂຕໃຫຍ່ໆນີ້ທຸກຄົນ. ມັນເຂົ້າ ນີ້ ມັນເຂົ້າ ມັນກິນໝາກເດືອຍໄກ່. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໄດ້ຢູ່ ນີ້ ຊິປູກນີ້. ເອີ ປູກໝ່ອງງານ້ອຍໆຫັ້ນ ວິດງາໃຫຍ່ຂຶ້ນໄປໃນງານ້ອຍໆຫັ້ນ ກໍປູກໄປຫັ້ນ ດັດໄປໃສ່ງາໂຕນັ້ນເນາະ. ແມ່ນ ປູກຫັ້ນແຫຼະ. ໂອເຄ ນີ້ແຫຼະ ຂ້ອຍຈະປູກຕົ້ນນີ້ແຫຼະ. ເອີ ເຈົ້ານັ່ງຢູ່ນີ້ ທາງບິນທາງຮອນນີ້ມັນມານີ້ ນີ້ ມັນມານັ້ນ ຫັ້ນຮອຍໝູມັນກິນຢູ່ຫັ້ນ ນີ້ແຫຼະ ມັນມາແນ່ ຂ້ອຍຈະບອກເຈົ້າ ມັນມາແຫຼະ ໃຫ້ມັນເຂົ້າມາຮອດແຖວນີ້ກ່ອນ ຈັ່ງເປີດໄຟ ກັບຢູ່ແຖວບ່ອນນີ້ ນີ້ ໃຫ້ມັນມາໃກ້ໆເນາະ. ແມ່ນ ຖ້າວ່າມັນກິນແຖວເທິງ ບໍ່ຕ້ອງເປີດໄຟກໍຢ່າ ບໍ່ເຫັນ ມັນຮົກແຮງ. ແມ່ນ ນີ້ ໃຫ້ມັນເຂົ້າມາແຖວເປັນ ເຈົ້າຂຶ້ນຍັງບໍ່ຂຶ້ນລະ ຈັ່ງຍ່ຽງໄຟເບິ່ງກ່ອນ ຍ່ຽງໄຟບ່ອນໃດສ່ອງສອດນະ ກະວ່າມັນມາແຖວນີ້ ນີ້ ມັນກິນແຖວນີ້ລະ. ເອົ້າ ຂ້ອຍຊິໄປນັ່ງຢູ່ນີ້ ແຖວນີ້ແຫຼະ ໃກ້ໆກັນນີ້ ຮ້ອງໃສ່ກັນກໍໄດ້ຍິນ. ຂ້າມໄປນີ້ເນາະ. ເອີ ຮ້ອງໃສ່ກັນກໍໄດ້ຍິນນີ້ ນີ້ ນີ້ ໄດ້ບໍ່ 20 ແມັດນີ້ນະ ມັນມີສອງສາມຕົ້ນຢູ່ໃນນີ້ ຂ້ອຍຊິໄປເລາະເບິ່ງເດີ. ຊິຢູ່ນີ້ແຫຼະ ຈະໄປທາງນັ້ນ. ໂອເຄ ຕອນນີ້ບ່າວຮຽງຫາສົ່ງພານກຸ້ງເພິ່ນຂຶ້ນນັ່ງຫ້າງຮຽບຮ້ອຍແລ້ວ. ດຽວບ່າວຮຽງກໍຊິເລາະໄປເບິ່ງຕົ້ນທາງໜ້າ ແລ້ວກໍຊິໄປຂຶ້ນນັ່ງຫ້າງຢູ່ພຸ້ນແຫຼະທຸກຄົນ. ຕົ້ນນີ້ນີ້ເບິດແລ້ວ ຍັງເຫຼືອແຕ່ໃນມັນທຸກຄົນ ມັນເບິດ. ຕົ້ນບັກໃຫຍ່ມັນນີ້ທຸກຄົນ ແຕ່ວ່າມັນກິນເບິດແລ້ວ ນີ້. ດຽວຊິເລາະລົງໄປເບິ່ງທາງລຸ່ມອີກ ມີແຕ່ທາງໝູເລີຍ. ຍັງຊິຂຶ້ນນັ່ງຫາງຢູ່ນີ້ ຊິຂຶ້ນພູໄກ່ຢູ່ນີ້ທຸກຄົນ. ນີ້ແຫຼະ ຕອນນີ້ເຮົາເຫັນຕົ້ນໝາກເດືອຍໄກ່ແລ້ວ ນີ້ ມັນເຂົ້າຢູ່ທຸກຄົນນີ້ ມັນເຂົ້າຢູ່. ຕອນນີ້ບ່າວຮຽງຂຶ້ນນັ່ງຫາງຮຽບຮ້ອຍແລ້ວ ມານີ້ທຸກຄົນ ພໍດີຄຳ. ນີ້ຕົ້ນໝາກເດືອຍໄກ່ ນີ້ ແຕ່ວ່າມັນຫຼົ່ນລົງພື້ນນະ ມັນມີບໍ່ຫຼາຍທຸກຄົນເອີຍ ມັນມີບໍ່ຫຼາຍ ໂຕນີ້ມັນສຸກຍັງບໍ່ທັນເຕັມທີ່ນະ ໂຕນີ້ ແຕ່ວ່າໂຕນ້ອຍໆ ທຸກຄົນ ນີ້ ບ່າວຮຽງເລາະເບິ່ງເບິດແຖວນີ້ ສີ່ໂຕ ຫ້າໂຕນີ້ ມັນເບິດທຸກຄົນເອີຍ ເພາະວ່າມັນເປັນນະ ຫຼືວ່າມັນສຸກແຮງໃນຊ່ວງທີ່ເຮົາລົງມາໃນທ່ຽວກ່ອນພຸ້ນແຫຼະທຸກຄົນ. ພໍດີເຮົາມາອີກທ່ຽວນີ້ມັນເລີ່ມເບິດນຳແດ່ແລ້ວ ຍັງເຫຼືອແຕ່ສອງຕົ້ນສາມຕົ້ນເທົ່ານັ້ນນະ. ຕົ້ນພານກຸງນັ່ງນີ້ກໍຍັງເຫຼືອຫຼາຍ ກັບຕົ້ນທີ່ບ່າວຮຽງນັ່ງນີ້ກໍຍັງເຫຼືອຢູ່ ພໍໄດ້ເລັມທຸກຄົນເອີຍ. ແຕ່ວ່າເຮົາຈຳເປັນຕ້ອງໄດ້ນັ່ງນະທຸກຄົນ ເພາະວ່າມັນມີບໍ່ຫຼາຍ. ເຮົາເຫັນຢູ່ຮອຍມັນເຂົ້ານະ ເຫັນຢູ່ ແຕ່ວ່າມື້ແລງນີ້ຈັກມັນຊິເຂົ້າຫຼືບໍ່ ເຮົາກໍຕ້ອງມານັ່ງມາລຸ້ນນຳກັນໄດ໋. ນີ້ ເຮົານັ່ງຫາງຢູ່ນີ້ ພານກຸງກັບບ່າວຮຽງທຸກຄົນ. ເອົ້າ ເປັນຈັ່ງໃດກໍເຮົາເບິ່ງຮັບຊົມນຳກັນແຫຼະທຸກຄົນ ໃນຄ່ຳຄືນມື້ນີ້. ຕອນທີ່ບ່າວຮຽງນັ່ງຫາງຍາມກາງຄືນນະ ໝາກເດືອຍໄກ່ມັນຕົກລົງຕະຫຼອດເວລາເລີຍເດ້ທຸກຄົນ ມັນຕົກລົງ ຕົກລົງ ແຕ່ວ່າມັນບໍ່ເຂົ້ານະ. ຮອຍນີ້ມັນໜ້າຊິບ່າມືເຂົ້າແຫຼະທຸກຄົນ ເຮົາເຫັນຢູ່ຮອຍມັນເຂົ້າ ແຕ່ວ່າມື້ຄືນນີ້ມັນບໍ່ເຂົ້ານະ. ມີແຕ່ຮອນນັ້ນແຫຼະ ແລ່ນໄປແລ່ນມາແຖວນີ້ ແຕ່ວ່າບ່າວຮຽງບໍ່ໄດ້ເປີດໄຟທັບ. ພານກຸງກໍຈັກເປັນຈັ່ງໃດ ຈັກເຂົ້າຈັກບໍ່ເຂົ້າທຸກຄົນ. ໄປ ດຽວເຮົາຊິໄປຫາພານກຸງ ແລ້ວກໍຊິພາກັນລົງເມືອບັດນີ້ທຸກຄົນ. ຈັ່ງໃດຄືນນີ້? ໂອ້ ໝາກໜາມກໍເຂົ້າຄືນນີ້ ໝູກໍເຂົ້າ. ແຕ່ວ່າໝູມັນເຂົ້າມາທາງເບື້ອງເທິງພຸ້ນ. ມັນມາຫຼາຍໂຕ ແລ້ວກະມັນເປັນໝູຊຸມ ແລ້ວກະມັນປະໃຫ້ອັນນັ້ນນະ ມັນປ່ອຍໃຫ້ໂຕນ້ອຍເຂົ້າມາກ່ອນ. ແມ່ນ. ໂຕໃຫຍ່ມັນມາຕາມຫຼັງບັດນີ້. ໂຕນ້ອຍມັນກໍເຂົ້າມາໃກ້ຊິຮອດຕົ້ນໝາກໄມ້ລະ ແຕ່ວ່າໂຕໃຫຍ່ທີ່ມັນມາຕາມຫຼັງບັດນີ້ ສົງໄສມັນຖືກກິນຂ້ອຍ ມັນລົງມາແຕ່ຫຼັງພູພຸ້ນເນາະ ຢູ່ເທິງພຸ້ນ ມັນກໍທາງດັງກຶບບາດໜຶ່ງ ກໍຄ້າງເກືອບຊົ່ວໂມງໜຶ່ງພຸ້ນ ມັນຄ້າງເອີ້ນເອົາໝູ່ມັນ. ຂ້ອຍກໍນັ່ງຟັງ ໂອ້ ຢູ່ຫັ້ນແຫຼະເນາະ ຢູ່ຫັ້ນແຫຼະ. ໂອ້ ຄືຊິໃຫຍ່ແຮງ ລະດັບ 100 ປາຍໂລພຸ້ນແຫຼະ ຕົວນັ້ນ ຈ່າຝູງມັນ ໂອ້ ສາເຫດທີ່ມັນເຂົ້າມາໃນຕົ້ນເຈົ້າຫັ້ນ ໝາກເດືອຍໄກ່ຍັງເຫຼືອຫຼາຍ. ແມ່ນ. ຂ້ອຍໄປນັ່ງໃນຕົ້ນຂ້ອຍ ໝາກເດືອຍໄກ່ໂລນຫັ້ນ ເຫັນຢູ່ປະມານສີ່ຫ້າໜ່ວຍໂລນ. ໂອ້ ມັນຊິເບິດແລ້ວເນາະ. ມັນຊິເບິດແລ້ວ. ມັນຖືກກິນແມ່ນບໍ່? ມັນຖືກກິນ ຂ້ອຍວ່າ ຂອງມັນມາແຕ່ເທິງ ຂອງຂ້ອຍຢູ່ລຸ່ມ. ສະເພາະມັນບໍ່ເຂົ້າ ມັນບໍ່ເຂົ້າໄດ້ຕົ້ນຂ້ອຍ ເພາະວ່າໝູນີ້ມັນຢູ່ໃນນີ້ ມັນມີກຸ່ມດຽວກັນ. ຊິແມ່ນ. ຖ້າວ່າມັນເຂົ້າ ມັນບໍ່ຖືກກິນຕົ້ນ ໃນຕົ້ນເຈົ້າ ມັນກໍຊິໄປກິນຕົ້ນຂ້ອຍ ຢູ່ໃກ້ໆກັນ. ຊິແມ່ນຈ້ະ. ບັດມັນເຂົ້າທາງເຈົ້າກ່ອນແມ່ນບໍ່? ເອີ ແຕ່ເສຍດາຍ. ປະມານຈັກໂມງ? ປະມານເກືອບ 2 ໂມງນີ້ແຫຼະ. ອໍ ບ່າຍໂມງ 40 50 ນາທີໄດ້ແຫຼະ ປະມານ. ເອີໆໆ ມັນເຂົ້າເດິກເຕີບ. ໂອ້ ຊັ້ນພໍດອກຊັ້ນນະ. ດີໃຈຢູ່ ວ່າມັນຊິເຂົ້າມາໃກ້. ໝໍນັ້ນມານຳຫຼັງຫັ້ນຕິ ຂ້ອຍກໍຈະຕື່ນ ຄ້າງ ໂອ້ ຄ້າງແຮງຂະໜາດນະ ສຽງດັງ. ແມ່ນ ສະໜັ່ນເລີຍ ມັນຄ້າງ. ໂອ້ ໝູທອກໃຫຍ່ແຫຼະມັນຄ້າງ ມັນໄດ້ຍິນ. ໝູນ້ອຍມັນບໍ່ຈັກດອກ ມີແຕ່ມັນຊິເຂົ້າກິນຢ່າງດຽວ. ມັນກຳລັງເຂົ້າໃກ້ແລ້ວໝູນ້ອຍ. ບັດນີ້ພໍມັນຄ້າງແລ້ວ ມັນເປັນໝູແມ່ລູກນະ ຊິແມ່ນແມ່ມັນແຫຼະລົມກິນ. ເອົ້າ ກະຢ່າມັນ ໂອກາດໜ້າເນາະ ມັນຖືກກິນເນາະ. ເຮັດຈັ່ງໃດຊະ ມັນພາດ. ຖ້າວ່າຂ້ອຍຊິໃຫ້ເຈົ້ານັ່ງທາງເທິງຫັ້ນ ມັນຫົກ. ມັນຫົກ ຫຍັບຂຶ້ນໄປທາງເທິງ. ມັນແນມຫາຫຍັງກໍບໍ່ ມັນມີໝ່ອງດຽວຫັ້ນແຫຼະທີ່ນັ່ງໄດ້ນະຫັ້ນນະ. ເພາະວ່າຕອນມັນມາ ມັນກໍຫົກແຮງເບື້ອງເທິງ. ແນມຫາມັນບໍ່ເຫັນ. ສະຫຼຸບແລ້ວມັນເຂົ້າມາທຸກຄົນ ມັນເຂົ້າມາຕົ້ນພານກຸ້ງ ແຕ່ວ່າມັນຖືກກິນ ຜິດພາດທາງເຕັກນິກໜ້ອຍໜຶ່ງ. ໜ້າເສຍດາຍທຸກຄົນ ນັ່ງ ບ່ອນນັ່ງມັນເປັນຈ້າຍ ມັນເຂົ້າມາມັນຖືກກິນໄດ້ງ່າຍ ແຕ່ວ່າໂຕມັນໃຫຍ່ນະ ໝູໃຫຍ່ໝູທອກນີ້ມັນເກັ່ງທຸກຄົນ ເລື່ອງດົມກິນ. ຕົ້ນບໍ່ຮຽວມັນກໍເລີຍບໍ່ເຂົ້າຊ້ຳນະ. ມັນແຕກອອກຈາກຕົ້ນພານກຸ້ງແລ້ວມັນໄປເລີຍທຸກຄົນ. ເອົ້າ ມີແຕ່ວ່າເຮົາຊິເມືອແຫຼະບັດນີ້ທຸກຄົນ ເພາະເມືອທັບເຮົາພຸ້ນແຫຼະ. ທີມງານເຮົາກໍຈັກຈັ່ງໃດແດ່ ຈັກໃຜໝານຫຍັງແດ່ ມັນທະນູ. ມື້ໜ້າກ່ອນ ຈັ່ງຊິໄປຫາຕັ້ງຫຼັກໃໝ່ທຸກຄົນເອີຍ. ຕັ້ງຫຼັກແລ້ວກໍຊິໄປຫາເບິ່ງຕົ້ນໝາກໄມ້ໃໝ່ ແລ້ວກໍຈັ່ງຊິຂຶ້ນນັ່ງຫ້າງໃໝ່ອີກຄືເກົ່າ. ຍັງບໍ່ຍອມມື້ນີ້ ຍັງເຫຼືອແຕ່ສອງເຖົ້າ ສອງຄົນເຝົ້າທັບຢູ່ນີ້ ຕັ້ງແຕ່ວານນີ້ພຸ້ນແຫຼະ. ທີມງານເຮົາກະຍັງບໍ່ທັນມາທຸກຄົນເອີຍ. ໂອ້ ນີ້ ອັນນີ້ຄືຫິ້ງຍ່າງປາຂອງເຮົາທຸກຄົນ. ນີ້ ປາທີ່ໄດ້ມາຈາກທັບເກົ່າມື້ວານມື້ຊືນນີ້ແຫຼະ. ນີ້ ເທິງເນື້ອບັກຫຼັງໜາມນີ້. ນີ້ ມື້ນີ້ມື້ທີສາມທຸກຄົນເອີຍ ຂອງການນອນປ່າ ການໃຊ້ຊີວິດຢູ່ໃນປ່າ ຫາກິນຢູ່ໃນປ່າຂອງທີມງານບ່າວຮຽງທຸກຄົນ. ທີມງານເຮົາຍັງບໍ່ທັນມາ ຕັ້ງແຕ່ນັ່ງຫ້າງ ຕັ້ງແຕ່ຫາລັດ ອີກສ່ວນໜຶ່ງກໍຍັງບໍ່ທັນມາແຕ່ໃສ່ມອງ ຕັ້ງແຕ່ຍາມມອງ. ນີ້ເດ້ ອາຫານທີ່ເຮົາໄດ້ກັນນະ. ມາຢູ່ປ່າໄດ້ 2 ວັນ 3 ວັນທຸກຄົນເອີຍ. ນີ້ ນີ້ ກັບປາແຫ້ງແດ່ ນີ້ ນີ້ ຈັກໜ່ອຍທີມງານເຮົາກະຍາມປາມາອີກຈັກໜ່ອຍ. ໂອ້ ສັບອອກແລ້ວ ເປັນແຜ່ນບັກໃຫຍ່ໂລດເດ້. ໃຫ້ລົງ ຄັກແລ້ວບາດນີ້. ເຊົາມາແລ້ວບໍ່? ຂ້ອຍກໍຖາມຢູ່ ຂ້ອຍກໍຖາມ. ທຳມະດາຖາມຂ້ອຍກ່ອນແລ້ວ ຂ້ອຍຍັງຖາມວ່າເຊົາມາແລ້ວບໍ່ ອ້າວ. ນີ້ ອັນນີ້ຄືບ່ອນໄວ້ຂອງເຮົາ ນີ້ ເຄື່ອງຂອງຄືຊຸມນີ້ແຫຼະ ນີ້ ປະເພດເຄື່ອງຄົວເຮົາ ມັນຢູ່ກັບດິນ ມັນບໍ່ຢາກສະອາດປານໃດ ເອົາຂຶ້ນມາໄວ້ນີ້. ອ້າວ ບາດນີ້ ະບາຍ. ນີ້ເວລາແຕ່ງກິນແຕ່ງຢາກ ຮຽບຮ້ອຍ ຍິງເຮົາ. ໂອ້ ໝານີ້ ສຳພາມານອນເວັນ ໝານີ້ ເນາະ ພິລຶກພິເຫຼືອອີ່ຫຼີ ສຳພາມາພັກຜ່ອນ. ຕື່ນແມ ບັກເກີບ ອີຫຸ້ຍ ບັກດຳ ພຸ້ນນະ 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 ພຸ້ນນະ. ໂອ້ໂກຍ ໂອ້ ສະບາຍແລ້ວພວກເພິ່ນເນາະ ທອງເຫຼືອງ. ບັກຫຼ້າຍຈັກໄປໃສລະ ຫົວໜ້າທີມບັກຫຼ້າຍ. ບັກຫຼ້າຍມັນບໍ່ໄດ້ນອນຄືພວກສູເດ້ ບັກຫຼ້າຍນີ້ ພວກສູນີ້ບໍ່ມີວຽກບໍ່ມີງານ. ມື້ນີ້ໄດ້ອາຫານດີອີກແລ້ວ. ນີ້ ມາ ມາ ອັນນີ້ແມ່ນເນື້ອເຫັນ ພານມ່ອງເພິ່ນໝານອີເຫັນ. ມາ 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 ໜ້າຊິປີ້ງກິນກ່ອນ. ເອົາໂລດ ດ່າງ ນັ້ນ ເຂົາເວົ້າບໍ່ມີຜິດ. ທີມງານມາແຕ່ໄສດ່າງກະມາພໍດີເລີຍ. ໂອ້ຍ ຢ່າໄປທໍ່ຖືກຂີ້ດິນເນາະ. ເຫັນ ອັນນີ້ນ້ຳຊອດ ນ້ຳມັນ ກູກໍເອົາມາ ນ້ຳປາ. ເຮັດຫຍັງນ້ຳຊອດ? ບໍ່ແມ່ນນ້ຳມັນ ນ້ຳຫຍັງ ໃນວັງສີຫ້ອງໄຟ ເກືອບນະລັກໝໍ້. ອ້າວ ນີ້ 11 ໂມງ ຈະໄດ້ບໍ່ ຂ້ອຍທັນມາ 11 ໂມງ ບໍ່ ຂ້ອຍມາທ່ຽງຄືນ ຄືນນີ້ຊິລົງໄປ. ເພິ່ນກິນອັນນັ້ນ ຊອຍຈຸອົງຢານີ້ ກັບອັນນ່າ ຕັບຫວານ ບໍ່ຮຽງບໍ່ກິນທຸກຄົນ. ນີ້ເຮົາຊິປີ້ງກິນດີກວ່າ. ຄັບ ພັນຫົວປາໄປເລີຍ ໂປະ ໂປະ ມັນກໍຂຶ້ນກ່ອນໂດນເນາະ. ໂອ້ ບໍ່ໄດ້ໄປເອົາ. ເອົາ ນີ້ ໂຕນີ້ກໍຊິເອົາຂຶ້ນຍ່າງໂຕນີ້. ນີ້ ເສຍດາຍມັນໄດ້ໂຕບໍ່ໃຫຍ່ທຸກຄົນເອີຍ. ນີ້ ເອົາ ວ່າເຈົ້າຢາກລາບບໍ່? ໂອ້ ເອົາ ເຮັດແຕ່ໂຕນັ້ນ. ພໍ່ໃຫຍ່ຈ່ອຍລາວຢາກລາບປາ. ດຽວຊິເຮັດໃຫ້ກິນດອກ. ຮະ? ຊິເຮັດໃຫ້ກິນດອກ. ອີຫຍັງ? ຊິເຮັດໃຫ້ກິນ. ເອີ ເອົາ ເຈົ້າເລືອກເອົາ ເຈົ້າຢາກປາອີຫຍັງ? ມາຮອບທີ່ແລ້ວລາວຢາກຊອຍຈຸປາ ມາຮອບນີ້ລາວຢາກອັນນັ້ນລາບປາບາດນີ້. ເອົາ ກໍຊິເຮັດໃຫ້ລາວກິນ. ປາທີມງານເຮົາຫາມາໄດ້ນີ້ແມ່ນ ນີ້ໆໆ ເຕັມສອບເລີຍນີ້ທຸກຄົນນີ້. ແຕ່ວ່າຍັງບໍ່ມີແຕ່ເທົ່ານີ້ ພຸ້ນ ເຂົາຍັງປົດຍັງບໍ່ທັນເບິດອີກ. ນີ້ ໂອ້ ເປັນປາຫຍັງ ເປັນປາຫຍັງ. ເອົາ ກໍຖືວ່າປາທີມງານເຮົາໄປຫາມາ ຫຼືວ່າໄປໃສ່ມອງມານີ້ ຖືກຫຼາຍເປັນພິເສດໄດ໋ມື້ນີ້ທຸກຄົນ. ແຕ່ວ່າກະຍັງອີກມື້ຕໍ່ໄປ ອີກຫຼາຍໆມື້ ເຮົາຍັງຊິຢູ່ໃສ່ອີກຢູ່ແຖວນີ້. ແຖວເຂດເທິງນີ້ປາມັນຖືກຫຼາຍຢູ່ແລ້ວທຸກຄົນເອີຍ. ຜັກລົງເບິດ ໝົດເລີຍນີ້ເນາະ. ເອີ ໝົດເລີຍ. ເອົາ ມຶງຈົ່ມ ຈົ່ມໄປພຸ້ນ ຈົ່ມໄປພຸ້ນ ອັນນີ້ຫາ ຈົ່ມໄປພຸ້ນ ຈົ່ມໄປດູ. ເອົາ ກິນກັບດິນກິນກັບຫຍ້າແຫຼະ. ນີ້ ຢູ່ກັບດິນກິນກັບຫຍ້າ ບໍ່ແມ່ນກິນກັບດິນ. ຮະ? ຍັງແຫຼະ ຊິປັ້ນກ່ອນນີ້ ເນາະ. ມາເດີ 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 ຜູ້ໃດຊິປັ້ນນີ້ ພໍມີແຮງນະເວີຍ ພໍມີແຮງໄດ໋ນີ້. ໂອ້ ຊິຕາຍ ຫິວເຂົ້າຢາກຕາຍເລີຍ. ຕັ້ງແຕ່ມື້ວານນີ້ພຸ້ນ ບໍ່ໄດ້ກິນເຂົ້າ ເຂົ້າແລງກໍບໍ່ໄດ້ກິນ. ປັ້ນກ່ອນ. ໃສ່ລະທີມງານມາເດີ ປັ້ນເຂົ້າກ່ອນ. ຍັງກອບເພິ່ນໆ ມາທຸກຄົນ ມາ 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 ມາປັ້ນ ມາປັ້ນ. ມາພໍ່ ມາເດີ ມາເດີ. ບ້າ ແຈ່ວນີ້ຄືແດງຄັກເນາະ. ປັ້ນແລ້ວກິນອີກເທື່ອໜຶ່ງ. ກິນພໍຮອງທ້ອງເຂົ້າຈັກສອງຕິບ. ວ່າກິນເຂົ້າພໍຮອງທ້ອງຈັກສອງຕິບ. ໂອ້ ມັນບໍ່ແມ່ນຮອງແລ້ວແນວ. ຄັນກິນອີ່ຫຼີຈັກຊິສ່ຳໃດເນາະ. ເນາະ. ຄືບໍ່ຈັດໂຕໃຫຍ່ໆແດ່. ໂອ້ຍ. ອັນນີ້ພັງນະ ກົງເລີງ ໂປງເລງ. ຊ່ວງນີ້ຂ້ອຍມີແຕ່ຊິຖ້າກິນນຳເຈົ້າແຫຼະຊ່ວງ. ຄືກັນແຫຼະ. ຂ້ອຍບໍ່ມາແລ້ວເດ້. ບໍ່ມີຫຍັງ. ວ່າຕົວຊ້າງນີ້ແຫຼະແຮງຊິໜັກ. ເອີ ນີ້ຕົວຊ້າງແຫຼະກ່ອນດີ. ຊ້າງນີ້ແຮງກ່ອນໝູ່ໄດ໋ ບ່າວຍາງ. ມາເດີ ມາເດີ. ເອົາ ຕິດຕາມກັນໃໝ່ EP ໜ້າທຸກຄົນ. ບ່າວຮຽງຊິປິດຄລິບວິດີໂອໄວ້ສ່ຳນີ້. ດຽວເຮົາຊິຂໍຕົວໄປເຮັດວຽກຊ່ອຍທີມງານກ່ອນ ແລ້ວກໍຊິໄປເຮັດກິນໃຫ້ພະຍາຈ້ອຍອີກ ລາບປາ.